ສະບາຍດີທຸກຄົນ ສະບາຍດີຕອນແລງໆເນາະ. ຕອນນີ້ກະຊິອອກຫາລະ ຍັງບໍ່ທັນໄດ້ໝານອີ່ຫຍັງເນາະ ມີແຕ່ພານມອງເພິ່ນໝານອີເຫັນ ແລ້ວກະໝາກລັງນ້ຳນະທຸກຄົນ. ເອົ້າ ມີແຕ່ວ່າໄປລຸ້ນນຳກັນເນາະ. ເຮັດຫຍັງນີ້ນາຍພານ? ເຫັດພົກໝູບໍ່? ກິນໄດ້ບໍ່ນີ້? ກິນໄດ້. ອໍ ພໍດີງາມທຸກຄົນເອີຍນີ້ ຍັງອ່ອນໆຢູ່ເນາະ. ຕອນນີ້ກໍເຂົ້າມາຮອດຕົ້ນໝາກໄຮແລ້ວທຸກຄົນເອີຍ ແຕ່ວ່າມັນຄ່ຳແລ້ວ ນົກມັນແຕກອອກເບິດແລ້ວເນາະ. ໝາກໄຮນີ້ກຳລັງພໍດີສຸກ. ຕອນນີ້ກໍມາຮອດຈຸດໝາຍແລ້ວທຸກຄົນ ທີ່ເຮົາຊິປູກອູ່ເນາະ. ແຖວໆນີ້ແຫຼະທຸກຄົນເອີຍ ເນາະ ເຮົາຊິຂຶ້ນປູກອູ່ຢູ່ນີ້ເນາະ. ສ່ວນບ່າວສັນຍາເພິ່ນຢູ່ຕົ້ນບັກໄຮຢູ່ລຸ່ມພຸ້ນທຸກຄົນເອີຍ ເພິ່ນພົກຢູ່ຕົ້ນບັກໄຮເນາະ. ສ່ວນພານມອງກໍເພິ່ນຍ່າງໄປທາງນີ້ແຫຼະທຸກຄົນ ຈັກເພິ່ນຊິໄປປູກຢູ່ໃສ. ເອົ້າ ມີແຕ່ວ່າມາລຸ້ນນຳກັນໃນຄ່ຳຄືນນີ້ເນາະ ວ່າຊິໝານຫຍັງແດ່ນະ. ຕອນນີ້ກະຂຶ້ນມາຢູ່ເທິງເປເປັນທີ່ຮຽບຮ້ອຍທຸກຄົນ. ມີແຕ່ວ່າເຮົາຊິນອນຟັງເບິ່ງເນາະ ເພາະວ່າແຖວນີ້ ພານມອງເພິ່ນວ່າໝາກລັງນ້ຳມັນມັກທ່ຽວແຖວນີ້ທຸກຄົນເອີຍ. ມີແຕ່ວ່າຖ້າລຸ້ນເບິ່ງນຳກັນເນາະ. ຖ້າບໍ່ພໍ້ຫຍັງກະປະມານຕີ 2 ຕີ 3 ເຮົາກະຈັ່ງຊິກັບເມືອຖຽງນານ້ອຍເນາະ. ມີແຕ່ວ່າຖ້າລຸ້ນເບິ່ງນຳກັນ. ເມື່ອຍທຸກຄົນເອີຍ ເລາະຈົນຮອດທີ່ກັບພານມອງ ບໍ່ພໍ້ຫຍັງເລີຍ. ກາງເດີ່ນ ກາງເດີ່ນແລ້ວບໍ່? ເປັນສັດກາງບ້ານ. ພັກຜ່ອນຈັກໜ້ອຍທຸກຄົນ ຈະຊິຍ່າງເລາະໄປຕົ້ນໝາກໄຮ ໄປຫາບ່າວສັນຍາອີກເນາະ. ແຈ້ງເລີຍທຸກຄົນເອີຍ ຕອນແລກໆນີ້ນອນກາງເດີ່ນເລີຍເນາະ ນອນຢູ່ກາງເດີ່ນ ແລ້ວມັນເດິກໆ ແລ້ວມັນໜາວ ໃຫ້ນາຍພານເພິ່ນພາຍ້າຍເຂົ້າມາຢູ່ຖ້ຳນີ້ທຸກຄົນ. ຖ້ຳນີ້ກໍກວ້າງເນາະ ຍາມຝົນນີ້ຢູ່ໄດ້ສະບາຍຖ້ຳນີ້. ເຂົ້າມາຮອດຕົ້ນບັກໄຮແລ້ວທຸກຄົນ ທີ່ບ່ອນບ່າວສັນຍາເພິ່ນນັ່ງເນາະ. ນົກນີ້ກຳລັງເລີ່ມເຂົ້າມາ ນົກນ້ອຍນີ້ກໍຫຼາຍ. ຕອນນີ້ກໍໝານເລີຍທຸກຄົນ ແຕ້ມແລກເນາະ ນົກເປົ້າທຸກຄົນເອີຍ. ໝານແຕ້ມທີສອງອີກແລ້ວທຸກຄົນ ມີແຕ່ນົກເປົ້າທຸກຄົນເອີຍ ຈັກຕົກໃສທຸກຄົນເອີຍ ໂຕໜຶ່ງ. ໂອ້ ເຫັນແຕ່ຂົນສະຖີບ. ໂອ້ ນີ້ໆ ທຸກຄົນ. ໝານອີກແລ້ວ. ມັນບໍ່ຕາຍ. ໂອ້ ຍັງນ້ອຍເສີຍຢູ່ທຸກຄົນ. ເຫັນມາ ເຫັນມາ. ໂອ້ ໂຕນີ້ຍັງເປັນໆຢູ່ເນາະ. ຍັງເປັນໆ ທຸກຄົນ ໂຕນີ້. ໂອ້ ມັນຖືກປີກມັນນາຍພານ ຖືກປີກນີ້ເດ້. ເອົາ ຕອນນີ້ກໍໝານຫົກແຕ້ມແລ້ວທຸກຄົນ ມີແຕ່ນົກເປົ້າເນາະ ນົກເປົ້ານີ້ຫ້າໂຕ ນົກອີ່ເຫຼືອງໂຕໜຶ່ງ. ນົກເປົ້ານີ້ຄັກທຸກຄົນເອີຍ ລາບນີ້ເນາະ. ນັ່ງເບິ່ງຈັກໜ້ອຍກໍຊິໄດ້ກັບແລ້ວທຸກຄົນເອີຍ ເພາະວ່າຕອນນີ້ມັນກໍສວຍແລ້ວເນາະ ນົກນີ້ກໍເລີ່ມບໍ່ເຂົ້າ ມີແຕ່ນົກນ້ອຍເຂົ້າທຸກຄົນ. ນົກເປົ້ານີ້ມັນບໍ່ເຂົ້າເລີຍເນາະ ເພາະວ່າມັນສວຍແຫຼະ. ມີແຕ່ວ່າຊິນັ່ງເບິ່ງຈັກໜ້ອຍ. ເຈັດ ກຳລັງມາຮອດຖຽງນາທຸກຄົນເອີຍ. ນີ້ເນາະ ນົກທີ່ເຮົາໄດ້ມາ ນົກເປົ້າທຸກຄົນ 10 ໂຕພໍດີເນາະ. ໂຕນີ້ກໍຊິເປັນເນື້ອຍ່າງບັກຫຼັງໜາມກັບໂຕເຫັນທຸກຄົນ. ໂຕເຫັນນີ້ ພານມອງເພິ່ນໄດ້ຂຶ້ນມາແຕ່ມື້ແລກ. ໂຕນີ້ບັກຫຼັງໜາມ ເອີຍ ເພິ່ນຍ່າງເບິດໂຕເລີຍທຸກຄົນ. ເສຍຈະໄດ້ກິນນາຍພານ? ລາບ ລາບເນາະ ລາບເອົາ ລາບນົກເປົ້າເນາະ. ເອົາມາລົກຄົນມາເບິ່ງ ນີ້ເລີຍບໍ່ນາຍພານ? ລົກນີ້ແຫຼະ ແລ້ວຈັ່ງເຜົາເນາະ. ໂອ້ຍ ແມ່ນມັນລົກງ່າຍ. ໂອ້ຍ ມັນໄກບໍ່? ວ່ານົກມັນເຂົ້າມາກໍຄືຢູ່ ມັນກໍບໍ່ຄ່ອຍເຂົ້າປານໃດເນາະ. ໂອ້ຍ ນົກໃຫຍ່ບໍ່ຄ່ອຍເຂົ້າ ມີແຕ່ນົກເຈົ້າ ນົກນ້ອຍ ໂອ້ຍ ຫຼາຍເດ. ໂອ້ຍ ມັນເປັນມັນເລີຍ ນີ້ ຄັກຂະໜາດທຸກຄົນເອີຍ. ໂອ້ ປານໝ້ອງກໍຊິໂຊສີມື ລາບນົກເປົ້າ ຄົບໂລດ ຫົວມັນ. ໂອ້ ຫຼືວ່າໃຫ້ຕັບໃຫ້ໄຕ? ບໍ່ ໃຫ້ຫົວມັນ. ເອົາ ຕີ ຫົວມັນແຫຼະຄັກເນາະ. ເອົາ ມີແຕ່ເຮົາຊິເຜົາໂຕນີ້ໄວ້ເນາະທຸກຄົນ ເຜົານົກໄວ້. ໜີບຂາມັນເດ້ ໜີບ ແບບວ່າເຮົາບອກ ມາທຸກຄົນ ກິນເຂົ້ານຳກັນບາດນີ້. ພານໝ້ອງເພິ່ນລາບນົກເປົ້າເນາະ. ໂອ້ ຄັກຂະໜາດ ພານໝ້ອງເພິ່ນເຮັດ. ໂຕນີ້ແຈ່ວ ໂຕນີ້ຜັກສຸມິກທຸກຄົນ. ວານນີ້ຕົ້ມ ວານນີ້ພານທອງເພິ່ນຕົ້ມເນາະ. ມື້ນີ້ພານໝ້ອງເພິ່ນລາບ. ເສຍດາຍແຕ່ກິນສອງຄົນເນາະ ນາຍພານ. ພານທອງກັບບ່າວສັນຍາເພິ່ນກໍໄປຕໍ່ໄກ່. ມາ ມາ ມາທຸກຄົນ. ຈັກໂຕນີ້ນາຍພານຈະລາບ? ໂຕດຽວ. ປ້າ ໂຕດຽວ ໂຕດຽວ ກໍຢ້ານບໍ່ເບິດນະ. ພໍດີເຄິ່ງຖ້ວຍໂຕດຽວ. ຊົດເອົາໂລດໄດ໋. ໂຕມັນໃຫຍ່ເນາະ. ຈະເປັນແນວໃດເດ້? ໂອ້ຍ ຈັ່ງຊີ້ຈະເຮັດ. ຄຳໃຫຍ່ທຸກຄົນ. ຕອນພິເສດບໍ່ຈັກ. ລາບນົກເປົ້າ ໃຜບໍ່ໄດ້ກິນບໍ່ຮ້ອງບໍ່ໄຫ້. ແມ່ນແລ້ວ. ຢາກເຂົ້າແຮງ. ລົບເອົາໂລດເດີ ກົດເອົາໂລດໄດ້. ຢ່າຜັກບໍ່ຫຼາຍເນາະ. ດຽວນີ້ສະບາຍເນາະ ຜັກກໍຢູ່ກັບບ່ອນ ຈັກຜັກໝີ່ ຈັກຜັກຫອມ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ເຮົາກໍຊິມາຄົວໂຕນີ້ຕໍ່ທຸກຄົນ. ຄົວນົກນີ້ໄວ້ ກໍບໍ່ນ້ອຍບໍ່ຫຼາຍເນາະ ຫົກເຈັດໂຕນີ້ແຫຼະ ໂຮມກັນໄປມື້ລະໜ້ອຍ ກັບໂຕນີ້ໝາກຫຼັງໜາມກັບອີ່ເຫັນເນາະ. ໂຕນີ້ມັນແຫ້ງແລ້ວ